ໃນວັນທີ 13 ມັງກອນ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ໄດ້ພົບປະເຮັດວຽກກັບຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ, ຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ສູນກາງພັກຄອມມູນິດຈີນ ທີ່ມາຊົມເຊີຍເຖິງຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການພົບປະໃນຄັ້ງນີ້ ທັງສອງຝ່າຍນຳໂດຍສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ແລະ ຝ່າຍສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫຼິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ, ຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ. ເຊິ່ງໃນການພົບປະໃນຄັ້ງນີ້ ທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ ແລະ ຕີລາຄາສູງຕໍ່ຜົນສຳເລັດໃນການຮ່ວມມືລະຫວ່າງສອງຄະນະພົວພັນຕ່າງປະເທດສູນກາງພັກ ໃນການເຮັດວຽກ ບົດບາດເປັນເສນາທິການໃນການຕິດຕາມຊຸກຍູ້ການຈັດຕັ້ງປະຕິບັດແຜນການຮ່ວມມືສອງພັກໄລຍະສົກປີ 2021 ຫາ 2025 ແລະ ສະແດງຄວາມເປັນເອກະພາບກັນ ສືບຕໍ່ຮ່ວມມືໃນການເປັນໃຈກາງຊຸກຍູ້ການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ກໍຄືການຈັດຕັ້ງປະຕິບັດຄຳເຫັນຊີ້ນຳ ແລະ ການຕົກລົງລະຫວ່າງການນຳສູງສຸດຂອງສອງພັກສອງລັດລາວ-ຈີນ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ໃນໂອກາດພົບປະໃນຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຕາງໜ້າໃຫ້ແກ່ພັກປະຊາຊົນປະຕິວັດລາວ ແລະ ສະຫາຍ ຫຼິວ ຫາຍຊິງ ໄດ້ຕາງໜ້າໃຫ້ແກ່ພັກຄອມມູນິດຈີນ ຮ່ວມລົງນາມແຜນການຮ່ວມມືລະຫວ່າງສອງພັກສະບັບໃໝ່ ໄລຍະປີ 2026 ຫາ 2030 ເຊິ່ງແຜນການຮ່ວມມືດັ່ງກ່າວນີ້ຈະເປັນບ່ອນອີງສຳຄັນໃນການພົວພັນຮ່ວມມືລະຫວ່າງສອງສູນກາງພັກ, ບັນດາອົງການອ້ອມຂ້າງສູນກາງພັກ ແລະ ການຮ່ວມມືບຳລຸງສ້າງພະນັກງານລະຫວ່າງສອງພັກລາວ-ຈີນ ໃນໄລຍະ 5 ປີຕໍ່ໜ້າ.